ຮົາຈະໄປເກັບໝາກແມ່ນຫຍັງກ່ອນ ໄປ. ໝາກລະມຸດ. ໝາກລະມຸດ. ແມ່ນ. ຢ່າເບື່ອອ້າຍເດ້. ບໍ່ເປັນຫຍັງເລີຍ ກໍເລີ່ມສຸກແລ້ວ. ປະມານສາມໜ່ວຍກໍໄດ້. ເອີ ອັນນີ້ຫົວຂ່າແມ່ນບໍ່? ແມ່ນ. ແກ່ແລ້ວເນາະ ນ້ອງບໍ່ຕັດອັນນັ້ນຖິ້ມໃຫ້ມັນແຕກໜໍ່ມາໃໝ່. ທັກທາຍສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປ. ຕອນນີ້ບ່າວນຶກກຳລັງຢືນຢູ່ທີ່ບ້ານຂອງນ້ອງປາເນາະ ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອ ພີ່ນ້ອງເນາະ. ກັບມາຫານ້ອງປາເນາະ ຍ້ອນ FC ຫັ້ນແຫຼະເນາະ FC ວ່າຄິດຮອດນ້ອງປາ ບ່າວນຶກກໍເລີຍກັບມາຫານ້ອງປາອີກຄັ້ງເນາະ. ເອີ ດົນແລ້ວໃດ໋ທີ່ບໍ່ໄດ້ຫານ້ອງປາ ໄດ້ຫ້າຫົກເຈັດມື້ແລ້ວພີ່ນ້ອງ. ກໍມາມື້ນີ້ອີກ ເພາະວ່າຕັ້ງແຕ່ມື້ຝົນຕົກຫັ້ນພີ່ນ້ອງເນາະ ຕັ້ງແຕ່ມື້ຝົນຕົກຫັ້ນ ບ່າວນຶກກໍບໍ່ໄດ້ມາເດ້. ແລ້ວກະສອງສາມມື້ນີ້ກະມັນແດດຮ້ອນພີ່ນ້ອງເນາະ. ຢູ່ໃນບາງໝູ່ບ້ານເນາະ ບາງເຮືອນຫັ້ນເນາະ ບາງຫຼັງເຮືອນ ບາງບ້ານກະເພິ່ນຫຼິ້ນສົງການແລ້ວພີ່ນ້ອງເນາະ ຫົດນ້ຳ ກິນເຫຼົ້າກິນເບຍ ເຕັ້ນມ່ວນຊື່ນພີ່ນ້ອງເນາະ. ເມື່ອກີ້ຂີ່ລົດມາກະ ບ່າວນຶກກໍເຫັນເພິ່ນກຳລັງເຕັ້ນ ເຕັ້ນ ກິນເຫຼົ້າກິນເບຍ ເຕັ້ນ ຄືຊິມ່ວນແຮງພີ່ນ້ອງປີນີ້. ດຽວມື້ນີ້ກະເຮົາຊິຂໍອີກແລ້ວພີ່ນ້ອງເນາະ ຂໍໝາກມ່ວງ ໝາກພ້າວ ໝາກລະມຸດນຳນ້ອງຈັກຢ່າງລະໜ່ວຍເນາະ. ມາຂໍອີກແລ້ວເນາະ ນ້ອງປາຄືຊິວ່າໃຫ້ບ່າວນຶກເລີຍເນາະ ວ່າອ້າຍນຶກຂີ້ຂໍຕະຫຼອດເນາະ. ຕອນນີ້ນ້ອງປາກຳລັງມ້ຽນເຄື່ອງບຶດໜຶ່ງເນາະ. ດຽວຈະໃຫ້ນ້ອງປາເຂົ້າໄປໃນສວນພີ່ນ້ອງເນາະ. ສວນນ້ອງປາມີໝາກໄມ້ຫຼາຍຊະນິດພີ່ນ້ອງເນາະ ຕົ້ນໄມ້ກິນໝາກຫຼາຍຊະນິດພີ່ນ້ອງເນາະ. ໂອ້ ສຸດຍອດເລີຍ ໝາກພ້າວ ໝາກມ່ວງ ໝາກລຳໄຍ ໝາກລະມຸດ ໝາກເງາະ ມະລະກໍເນາະ ໝາກຫຸ່ງພີ່ນ້ອງເນາະ. ເປັດ ໄກ່ ໝູ ໝາ ກະຫຼາຍພີ່ນ້ອງເນາະ. ເບິ່ງແມ ໄກ່ນ້ອງປາເຕັມ. ນີ້ຈະເປັນຟືນພີ່ນ້ອງເນາະ ຟືນ ຫຼືວ່າລົວ ຫຼັກຮົ້ວນ້ອງປາ. ສຸດຍອດເລີຍເນາະ. ມື້ນີ້ມີແຂກຮັບເຊີນວ່າຊັ້ນເນາະ ນ້ອງປາຄົນງາມ. ສະບາຍດີນ້ອງປາ. ສະບາຍດີ. ໂດຍ ມື້ນີ້ນ້ອງປາຊິພາເຮົາໄປໃສ? ໄປເກັບໝາກມ່ວງ ແລ້ວກະໝາກລະມຸດ. ເພິ່ນພາເຮົາເຂົ້າປ່ານະ ບໍ່ໄດ້ໃດ໋ ຢ້ານງູ ຢ້ານຂີ້ຂຽບ. ໄປ ເຂົ້າສວນຊື່ໆ ເຂົ້າສວນ ຂໍໝາກໄມ້ໝາກຕອກນຳນ້ອງປາກ່ອນ. ໝາກມ່ວງນີ້ນ້ອງທັນໄດ້ປູກບໍ່ ຫຼືວ່າພໍ່ປູກ? ພໍ່ແລ້ວກັບແມ່. ພໍ່ປູກກັບແມ່ເນາະ. ເອົາໝາກມ່ວງນັ້ນໄປ. ອ້າຍມາບໍ່? ອ້າຍມາບໍ່? ໂທ້ໆໆ ໝາກມ່ວງຫຼາຍແຮງ. ປ້າ ນ້ອງປູກ ພໍ່ແມ່ນ້ອງປູກໝາກມ່ວງນີ້ມີຈັກແນວເກາະ? ມີຈັກພັນ ແນວມັນນະ? ຮະ ນ້ອງວ່າມື້ນັ້ນແມ່ນໝາກມ່ວງແມ່ນຫຍັງ? ໝາກມ່ວງຂຽວສະເຫວີຍ ແລ້ວກະໝາກມ່ວງຂຽວ. ໝາກມ່ວງຫຍັງເກາະ? ນ້ອງເວົ້າແຮງແດ່ເດີ. ບໍ່ຮູ້ຊື່. ບໍ່ຮູ້ຊື່. ໂອ້ ມັນຫຼົ່ນເຕັມດິນແລ້ວພີ່ນ້ອງ ເຫັນບໍ່? ໂອ້ ເຮົາເກັບກິນຕາມດິນນີ້ກໍໄດ້ ປາ. ເກັບຢູ່ນີ້ກໍໄດ້ ແບບຢູ່ນີ້. ຮະ? ແບບເກັບຢູ່ນີ້ກໍໄດ້ ແບບໂຕນີ້ມັນຕ່ຳໜ້ອຍໜຶ່ງ ແລ້ວເດັກນ້ອຍມັກເກັບຫາ. ມັນຕ່ຳແລ້ວເດັກນ້ອຍມາເກັບມາລັກເອົາ. ມື້ນັ້ນອ້າຍກໍມາລັກເທື່ອໜຶ່ງແລ້ວ. ເອົາ ເກັບລະ. ເກັບກໍໄດ້ ຫຼືວ່າຕອນມາກໍໄດ້ ຄັນເຮົາໄປເບິ່ງອັນໝາກໄມ້ຢູ່ສວນນ້ອງເນາະ. ໂອເຄ ໂອເຄ. ຕ້ອງເອົາຫຼາຍເດີ ເອົາມາອັນນັ້ນຊື່ໆເນາະ ບໍ່ມີຢາກຫຍັງຕິ. ເອີ ມື້ນີ້ວັນສຸກ ນ້ອງປາບໍ່ໄດ້ໄປໂຮງຮຽນບໍ່? ແມ່ນ ມື້ນີ້ແບບອາຈານເຂົ້າໄປສະເຫຼີມສະຫຼອງກັນນະ ກໍເລີຍບໍ່ເຂົ້າຮຽນ. ດຽວນ້ອງປາ ສະຫຼອງແມ່ນຫຍັງກໍນ້ອງວ່າເມື່ອກີ້ນະ ອາຈານເຮັດຫຍັງ? ສະຫຼອງປີໃໝ່. ສະຫຼອງປີໃໝ່. ແມ່ນ. ບຸນປີໃໝ່ ບຸນສົງການເນາະ ແມ່ນບໍ່? ແມ່ນ. ເອີ ເພິ່ນປະຊຸມເນາະ ປະຊຸມໄວ້ກ່ອນແມ່ນບໍ່? ແມ່ນ. ເອີ ໂອ້ ນ້ອງປາຂຶ້ນກົກໝາກພ້າວໄດ້ບໍ່? ບໍ່ ບໍ່ໄດ້. ປະມານຈັກແມັດເນາະ ກົກໜຶ່ງນີ້ ຕົ້ນໜຶ່ງນີ້ນະ? ບໍ່ຮູ້. ໃຫ້ເບິ່ງປະມານ 15 ນີ້ລະ. ຫຼັກໄຟຟ້າອັນສູງໆ ອັນກະ 12 ແມັດເດ້. ເອີ ບໍ່ຮອດ ປະມານ 13 14 ນີ້ແຫຼະເນາະ 13 14 ແມັດນີ້ແຫຼະ. ເຮົາຈະໄປເກັບໝາກແມ່ນຫຍັງກ່ອນ ໄປ ໝາກລະມຸດ. ໝາກລະມຸດ. ແມ່ນ. ບ່າວນຶກມາຂໍໝາກໄມ້ນ້ອງອີກແລ້ວ ພີ່ນ້ອງເອີຍ. ນ້ອງປາວ່າໃຫ້ບ່າວນຶກແຫຼະ ຊິຂໍຫຼາຍອ້າຍນຶກ. ໂອ້. ເອົາ ເປີດປະຕູວິວາຄືເກົ່າຫັ້ນລະ ເຫັນບໍ່? ລະວັງເດີ ນ້ຳເກາະ. ອ້າຍຢຽບເຫຼັກຕະປູເທື່ອໜຶ່ງແລ້ວເດ້. ມາຕະຫຼອດເນາະ ມາຕະຫຼອດ ໃຫ້ໝາກໄມ້ນ້ອງປາໝົດກ່ອນນີ້ແຫຼະ. ເຮົາຈຶ່ງເຊົາມາຫານ້ອງປາ. ດຽວປາ ເອົ້າ ແມ່ນຄືວ່າເຫັນຢູ່ ເຫັນຢູ່ຫຼາຍໆເດ້ ອັນນີ້ນະ ຫຼືມັນຕົກແລ້ວບໍ່ ຫຼືວ່າມີຄົນລັກ? ບໍ່ຮູ້ຄືກັນ ມາແລ້ວກໍບໍ່ມີແລ້ວ ນະ. ອໍ ໝາກມ່ວງ ເອົາແມ່ນ ໝາກຫຸ່ງນ້ອງປາ. ອໍ ມັນສຸກແລ້ວປາ ມັນຄືອັນງາຊ້າງເນາະ ອັນນັ້ນນະ ເຫັນບໍ່? ໂອ້ ຍັງນ້ອຍຢູ່ນີ້. ໄປເບິ່ງໝາກຫຍັງ ລະມຸດກ່ອນ. ຢູ່ໃສ? ໄປ ລົບກວນນ້ອງເດີ ນ້ອງປາ ຢ່າເບື່ອອ້າຍເດີ. ບໍ່ເປັນຫຍັງ ກໍເລີ່ມສຸກແລ້ວ. ປະມານສາມໜ່ວຍກໍໄດ້. ຮະ? ປະມານສາມໜ່ວຍກໍໄດ້. ມັນເລີ່ມສຸກແລ້ວ. ແມ່ນ. ປະໄວ້ໃຫ້ມັນສຸກຢູ່ອັນຕົ້ນນີ້ ມັນໄດ້ບໍ່ ຫຼືວ່າເຮົາຕ້ອງເອົາໄປບົ່ມກ່ອນ? ໄດ້. ໄດ້ຢູ່ນະ. ຊັ້ນກໍປະໄວ້ເນາະ. ອັນນີ້ກໍຕາຍເນາະ ປາ. ບໍ່ພໍເດັກນ້ອຍເກັບດອກ. ຮະ? ບໍ່ພໍເດັກນ້ອຍເກັບ. ເດັກນ້ອຍມາລັກເກັບຕະຫຼອດ. ແມ່ນ. ນ້ອງປາກໍເອົາໄມ້ແຊ່ໃສ່ກົ້ນເລີຍນະ ເດັກນ້ອຍ. ບໍ່ເຫັນເດ້. ບໍ່ເຫັນເນາະ. ແມ່ນ. ຄັນເຂົາລັກເຂົາກໍບໍ່ບອກເນາະ. ແມ່ນ. ຄັນເຂົາບອກວ່າລັກຊິ ອັນນັ້ນ ໂອ້ ໂອ້ ມັນເປັນໜາມເນາະ. ໂອ້ ໂທ້ໆ ຕົ້ນໝາກຫຸ່ງແຕ່ລະຕົ້ນບໍ່ມີຈັກໝາກຈັກໜ່ວຍແລ້ວພີ່ນ້ອງ ເພາະວ່າບ່າວນຶກມາຂໍຕະຫຼອດນຳນ້ອງປາ ນ້ອງປາກໍຄືຊິ ແບບຊ່ວງນີ້ມັນບໍ່ທັນເປັນ ຈົມກົ້ນບ່າວນຶກແຫຼະພີ່ນ້ອງ. ຊ່ວງນີ້ແບບ ມັນເປັນຫຍັງ? ປີນີ້ມັນບໍ່ເປັນໝາກຫຼາຍບໍ່? ຮະ? ກະເປັນຢູ່. ເປັນຢູ່. ອ້າວ ນ້ອງປາ ນ້ອງປາຍັງເຂີນຢູ່ບໍ່? ເຂົ້າກ້ອງຍັງເຂີນຢູ່ບໍ່ ຫຼືວ່າມັນຊິນແລ້ວບໍ່? ເຂີນຢູ່. ໂອເຄ ເພິ່ນເຂີນຢູ່ເນາະ. ແມ່ນ. ຍັງບໍ່ 100% ເທື່ອພີ່ນ້ອງເນາະ. ເພາະວ່ານ້ອງປາຍັງເດັກນ້ອຍພີ່ນ້ອງເນາະ ເດັກນ້ອຍຢູ່ 50 ປີແລ້ວ. ແມ່ນ. ຢອກໆ ພີ່ນ້ອງ. ນ້ອງປາເຂົາຢູ່ຊັ້ນ ມ.6 ອາຍຸ 17 ປີ. ໄປທາງໃດລະບັດນີ້? ໂດຍ. ອັນນີ້ຫົວຂ່າແມ່ນບໍ່? ແມ່ນ. ແກ່ແລ້ວເນາະ ນ້ອງບໍ່ຕັດອັນນັ້ນຖິ້ມໃຫ້ມັນແຕກໜໍ່ມາໃໝ່. ບໍ່ໄດ້ຕັດ. ຕອນນີ້ກະເວລາຈັກໂມງແລ້ວ? ຕອນນີ້ 5 ໂມງບໍ່? 6 ໂມງເນາະ. 4 ໂມງ 4 ໂມງຕອນແລງ ຢູ່ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີ. ເປັນໝູ່ບ້ານຂອງພີ່ນ້ອງຄົນຊົນເຜົ່າມົ້ງແມ່ນບໍ່? ແມ່ນ. 100% ຈະເປັນຊົນເຜົ່າມົ້ງແມ່ນບໍ່ ບ້ານເຮົາ? ແມ່ນ. 100% ເນາະ. ກໍຈະມີຊົນເຜົ່າໄປເດ້ແມ່ນບໍ່? ມາເອົາອັນເມຍຢູ່ນີ້ແມ່ນບໍ່? ຊົນເຜົ່າລົວະ ຊົນເຜົ່າອ້າຍນະ ຄືອັນພໍ່ນ້ອງ ນ້ອງຫຼ້າແມ່ນບໍ່? ຫຼືວ່າແມ່ ພໍ່ນ້ອງຫຼ້າ ນ້ອງອັນນີ້ເຮັດຮ້ານນ້ອຍໆຢູ່ຫັ້ນນີ້ ນ້ອງຫຍັງກໍລືມແລ້ວ ນ້ອງ ນ້ອງດວງ ນ້ອງດວງເນາະ. ແມ່ນບໍ່? ແມ່ນໆໆ. ພໍ່ລາວກໍເປັນເຜົ່າໄປຄືອ້າຍນີ້ລະ. ອໍ ນ້ອງປາບໍ່ຮູ້. ບໍ່ຮູ້ນະ. ຢູ່ຄົນລະຊັ້ນແມ່ນບໍ່? ແມ່ນ. ເຂົາເປັນລຸ້ນນ້ອງ ລຸ້ນນ້ອງ ມ.5 ແມ່ນບໍ່? ແມ່ນ. ນ້ອງປາເປັນລຸ້ນເອື້ອຍເນາະ. ປີໜ້ານີ້ກໍນ້ອງປາກໍຈົບ ມ.7 ແລ້ວພີ່ນ້ອງເນາະ. ນ້ອງປາກໍຊິໄປຮຽນຢູ່ຕ່າງປະເທດແລ້ວພີ່ນ້ອງ. ບໍ່ຮູ້ວ່າປະເທດຫຍັງ ປະເທດໄທບໍ່? ໄປຫາໜຸ່ມໄທ ໄປເຮັດວຽກຢູ່ພຸ້ນກໍໄດ້ ຄັນບໍ່ອັນໄປເຮັດວຽກ ບໍ່ໄປຮຽນຕໍ່ເນາະ. ນ້ອງວ່າມັກຮຽນພາສາຫຍັງເກາະ? ນ້ອງວ່າພາສາອັງກິດນະ. ພາສາອັງກິດ ພາສາຈີນ. ແມ່ນ. ພາສາຈີນຮູ້ຈັກຄຳແລ້ວ? ຫຶ? ບໍ່ຮູ້ແຫຼະ. 你好嗎 你在哪裡 ແມ່ນບໍ່? ແມ່ນ. 你在哪裡 ນັ້ນແມ່ນເຈົ້າມາແຕ່ໃສຊີ້ບໍ? ອ້າຍກະຮູ້ໜ້ອຍໜຶ່ງ ແຕ່ບໍ່ຮູ້ວ່າມັນຊິຖືກຫຼືຊິຜິດ. ພໍແລ້ວບໍ? ໄປເບິ່ງໝາກມ່ວງບັດນີ້ນະ. ປ້າ ມາເທື່ອໃດນີ້ ມາຂໍໝາກໄມ້ນຳນ້ອງປາຕະຫຼອດ. ເອີຍ ບ່າວນຶກບໍ່ດີເລີຍເນາະ ພີ່ນ້ອງ FC ທຸກຄົນ. ບ່າວນຶກເປັນຄົນຂີ້ຂໍເນາະ ກະບໍ່ໄດ້ຂໍແຕ່ນຳນ້ອງປາໃດເນາະ. ແຕ່ລະສາວໆທີ່ບ່າວນຶກໄປສຳພາດກະຫຼາຍນ້ອງຢູ່ໃດເນາະ. ຄັນບໍ່ມີໝາກໄມ້ກະຂໍອັນອື່ນເນາະ. ຂໍຫົວໃຈ ວ່າຊັ້ນ ຂໍຫົວໃຈ ຂໍໃຫ້ FC ເນາະ. ຂໍໃຫ້ FC. ໂອ້ ອັນນີ້ມັນຕາຍເຄິ່ງໜຶ່ງແລ້ວເນາະ. ມັນເປັນຫຍັງຄືວ່າເປັນຈັ່ງຊີ້? ມັນຄ້າຍໆຄືອັນ ຟ້າຜ່າເນາະ ມັນຈະຕາຍຫັ້ນນະ ມັນໄໝ້. ແຕ່ທີ່ນີ້ມັນໄໝ້ເນາະ. ເອີ ຄິດວ່າສອງຕົ້ນ ບໍ່ແມ່ນ ຕົ້ນດຽວເນາະ. ອັນນີ້ມັນງ່າມັນຕາຍພີ່ນ້ອງເນາະ. ນ້ອງປາຈູດມັນນະ ມັນຂີ້ດື້ໂພດພີ່ນ້ອງ. ໝາກຫຸ່ງ ມະລະກໍ ເຫັນແຕ່ຕົ້ນລ້າໆ ພີ່ນ້ອງເນາະ. ບັດນີ້ເຮົາມາເບິ່ງໝາກມ່ວງເນາະ. ວ່ານ້ອງປາກະຊິບໍ່ໄດ້ຂາຍໝາກໄມ້ແລ້ວປີນີ້ ເພາະວ່າບ່າວນຶກຂໍໝົດກ່ອນແລ້ວ. ບໍ່ເປັນຫຍັງ ຮະ ບໍ່ເປັນຫຍັງ. ນ້ອງປາ ນ້ອງປາຕອນນີ້ຍັງຮຽນຢູ່ເນາະ. ຢາກເປີດໃຈແລ້ວບໍ່? ຍັງ ບໍ່ຮູ້ເທື່ອ ບໍ່ຮູ້. ຍັງຮຽນຢູ່ພີ່ນ້ອງເນາະ. ນ້ອງປາຍັງບໍ່ຢາກເປີດໃຈເທື່ອວ່າຊັ້ນເນາະ. ຮຽນຈົບປະລິນຍາຕີ ປະລິນຍາໂທກ່ອນ. ບັດນີ້ໃຫ້ນ້ອງປາຂຶ້ນຕົ້ນໝາກພ້າວເນາະ. ໃຫ້ອັນນ້ອງປາຂຶ້ນຕົ້ນໝາກພ້າວ. ບໍ່ ຂຶ້ນບໍ່ໄດ້ ຂຶ້ນບໍ່ໄດ້. ແມ່ນ ເອົາ ຂຶ້ນບໍ່ໄດ້. ເປັນຕາກ້ອງໃຫ້ເດີ. ກຽມລົດອັນນັ້ນໄວ້ ລົດອັນໂຮງໝໍ. ຂຶ້ນປະມານແມັດດຽວນີ້ກໍນັ້ນລະ ລະວັງ ລະວັງ. ແຕ່ຕອນນ້ອຍນີ້ອ້າຍກໍມັກອັນນັ້ນຢູ່ເດ້ ຂຶ້ນແບບຂຶ້ນຕົ້ນໄມ້ນະ ເກັ່ງໆເດ້ ຂຶ້ນເອົາເຜິ້ງນະ. ອໍ ຄັນເຮົາບໍ່ໄດ້ຕຳຕົ້ນມັນລົງ ແລ້ວກໍມີແຕ່ເຮົາເອົາອັນນັ້ນຈູດ ອັນ ຟອຍອັນນັ້ນນະ ມັນມີຄວັນແລ້ວມັນຈະບໍ່ກັດເຮົາ ມັນຈະບໍ່ດຽດເຮົາ. ດິນນ້ອງປາກວ້າງເນາະ. ກະໜ້ອຍໜຶ່ງ ກວ້າງເນາະ. ອຸ້ຍ ພີ່ນ້ອງເນາະ ຮອດປ່າໄມ້ສັກແມ່ນບໍ່? ແມ່ນ. ຖ້າຊິເຮັດເຮືອນແບບ ເອີ້ນເຮືອນຫຍັງກໍ ເຮືອນເວລາບໍ່? ເຮືອນແບບອັນນັ້ນ ພາສາມົ້ງມັນເອີ້ນຈັ່ງໃດ? ເຮືອນແບບບໍ່ເປັນຊັ້ນຫຼາຍຫັ້ນນະ. ອໍ ມັນຈະ ນັ້ນນະ ເຈກໍ ເຈກໍເນາະ. ແມ່ນ ເປັນເຮືອນເວລາເນາະ ຄືແບບເຮືອນອັນນ້ອງປາປັດຈຸບັນນະພີ່ນ້ອງເນາະ ຄືຊິໄດ້ຫຼາຍຫຼັງ ເພາະວ່າດິນກວ້າງເດ້. ໜ້ອຍໜຶ່ງ ກໍບໍ່ກວ້າງປານໃດດອກ. ຖ້ານ້ອງປາມີແຟນນີ້ ໃຫ້ແຟນມາຢູ່ນຳກໍໄດ້ເນາະ ດິນກວ້າງເນາະ. ອະນາຄົດບໍ່ແນ່ນອນເນາະ ບໍ່ຮູ້ເທື່ອພີ່ນ້ອງເນາະ. ໂອເຄ ໄປທາງໃດລະບັດນີ້? ຮະ? ໄປທາງໃດລະບັດນີ້? ກິນໝາກມ່ວງເດ້ ກິນໝາກມ່ວງ. ອັນນີ້ແມ່ນໝາກມ່ວງຫຍັງນີ້? ປາ ໝາກມ່ວງຂຽວສະເຫວີຍ ຂຽວສະເຫວີຍພີ່ນ້ອງ. ຂຽວສະເຫວີຍ ເກັບໂຕຕຳຢູ່ເດັກນ້ອຍ. ໝາກມ່ວງຂຽວສະເຫວີຍວ່າຊັ້ນພີ່ນ້ອງເນາະ. ເອີ ສວຍເດ້ ບໍ່ບອກອ້າຍຕັ້ງແຕ່ແລກ. ອ້າຍກໍເປັນຕາກ້ອງພີ່ນ້ອງເນາະ ໃຫ້ນ້ອງປາຈັບຢູ່ອັນ ຖົງຢາງໝາກໄມ້ຈົນເມື່ອຍ. ອັນນີ້ມັນສະເຫວີຍຫວາ? ແມ່ນ ແມ່ນບໍ່? ສະເຫວີຍ. ເອົາຕົ້ນອັນ ໂຕອັນນີ້ຕ່ຳໆນີ້ ເດັກນ້ອຍມາລັກ. ບາງທີອ້າຍກໍມາລັກນະ. ນີ້ມັນຕົກຫັ້ນ ເອົາໂຕຕົກມັນກໍໄດ້ນະ. ອໍ ບໍ່ມີຫຍັງ. ຮະ? ມັນແບບໂຕນັ້ນມັນແຫ້ວແລ້ວ ມັນແຫ້ວແລ້ວ ມັນລຸເນາະ ແມ່ນບໍ່? ເອີ ມັນບໍ່ທັນແກ່ເທື່ອພີ່ນ້ອງເນາະ. ໂອ້ ເຢັນດີ ອາກາດເຢັນດີ ແມ່ນແຫຼະ ຢູ່ ເນາະ. ຕົ້ນ ແມ່ນ ເຮືອນມີຕົ້ນໄມ້ຫຼາຍ ຮົ່ມ. ອັນນີ້ແຫຼະເພິ່ນຈຶ່ງໃຫ້ປູກຕົ້ນໄມ້ເນາະ ດິນຊົມຊື່ນ ອາກາດປອດໂປ່ງດີ. ສວນງາມໆ ນ້ອງປາກໍງາມໆ ພີ່ນ້ອງ. ລັກຫົວຢູ່ພຸ້ນຜູ້ດຽວເລີຍ ລັກຫົວຜູ້ດຽວ. ອັນນີ້ມັນບ່ອນອັນຢາງລົດໄງ ເຮັດຫຍັງ? ເກືອໝູ ແມ່ນບໍ່? ໂອ້ ເກືອໝູພີ່ນ້ອງເນາະ ນີ້ ບ່ອນບັນຈຸອາຫານໝູເນາະ ນີ້ພີ່ນ້ອງເນາະ ຢາງລົດໃຫຍ່ ໃຫ້ແລ້ວ ເຫັນປະ ໃຫ້ແລ້ວ ໜ້ອຍນ້ອງບໍ່ໄດ້ເກັບໄປຂາຍຢູ່ຕະຫຼາດຊັ້ນ ຫຼາຍຢ່າງແລ້ວ ມີທຸກຢ່າງ ສວນນ້ອງປາພີ່ນ້ອງເນາະ ຢາກກິນໝາກພ້າວບໍ່ໄດ້ກິນຊ້ຳ ຄັນຂຶ້ນໄດ້ ໄດ້ກິນຢູ່ ແຕ່ວ່າຂຶ້ນບໍ່ໄດ້ເດ້ ຂຶ້ນບໍ່ໄດ້ເດ້ ແມ່ນ ມາມື້ນີ້ວ່າຊິໄດ້ກິນໝາກພ້າວຢູ່ ນຳໝາກພ້າວຢູ່ເນາະ ແລ້ວນ້ອງປາຂຶ້ນ ແຕ່ວ່ານ້ອງປາບໍ່ຂຶ້ນຊ້ຳ ບໍ່ ປາຂຶ້ນບໍ່ໄດ້ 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 ຕອນນີ້ນ້ຳຫຼາຍບໍ່? ບໍ່ມີນ້ຳເລີຍຕິ ຈັກໜ້ອຍນີ້ນາງຊິເຮັດຫຍັງ? ເກືອເປັດ ເກືອໄກ່ ເກືອໝູ ເກືອໝາ ແມ່ນ ຕອນນີ້ບໍ່? ຮະ? ເກືອຕອນນີ້ໄດ້ບໍ່? ຮະ? ເກືອຕອນນີ້ໄດ້ບໍ່? ເກືອຕອນນີ້ ເກືອຫຍັງໄດ້ແບບງ່າຍໆຕອນນີ້ນະ ໄດ້ ຫຼືວ່າບໍ່ຮອດເວລາຈະເກືອມັນເທື່ອ? ຮະ? ເບິ່ງດູ 5 ໂມງຫຍັງແລ້ວ ແມ່ນບໍ່? ດຽວໄປຖາມແມ່ກ່ອນ ຖາມແມ່ກ່ອນເນາະ ຖາມແມ່ກ່ອນ 5 ໂມງແລ້ວເນາະ ແມ່ນ 5 ໂມງແລ້ວກະຮອດເວລາທີ່ນ້ອງຈະເຮັດວຽກພີ່ນ້ອງເນາະ ເກືອເປັດ ເກືອໄກ່ ເກືອໝູ ເກືອໝາ ເກືອສິງ ເກືອເສືອ ຊ້າງ ເອົາ ນ້ອງປາກະລ້ຽງຊ້າງ ລ້ຽງເສືອບໍ່? ບໍ່ ບໍ່ລ້ຽງ ນ້ອງປາ ເຮືອນນ້ອງປາມີຟືນຫຼາຍເນາະ ເຮືອນອ້າຍບໍ່ມີຈັກດົ້ນເລີຍ ນີ້ແຫຼະວຽກຂອງນ້ອງເນາະ ຕົ້ນຢວກ ຫຼືວ່າຕົ້ນກ້ວຍປ່າພີ່ນ້ອງເນາະ ນ້ອງປາໄປເອົາເອງເດີນີ້ ແມ່ນບໍ່ນ້ອງປາ? ແມ່ນ ນ້ອງປາໄປເອົາເອງພີ່ນ້ອງເນາະ ແລ້ວກະຊອຍເອງພີ່ນ້ອງ ຊອຍນ້ອຍໆເນາະ ແລ້ວກະຊອຍບາງໆ ແລ້ວກະຕົ້ມບໍ່? ບໍ່ ອັນນີ້ແມ່ນເກືອໄກ່ແມ່ນບໍ່? ແມ່ນ ເປັດ ເກືອເປັດເກືອໄກ່ເນາະ ບໍ່ແມ່ນເກືອໝູ ເກືອໝູກະ ເກືອໝູກະໄດ້ ໝູແມ່ນຕົ້ມ ບໍ່ ບໍ່ຕົ້ມຄືກັນ ເຮີ້ຍ ບໍ່ຕົ້ມຄືກັນ ດິບໝົດເນາະ ມາກິນດິບໝົດເນາະ ດອກໄມ້ງາມໆ ພີ່ນ້ອງເນາະ ເຫັນບໍ່? ໂອ້ຍ ໂອ້ຍ ມືປຽກໝົດແລ້ວພີ່ນ້ອງເນາະ ນ້ຳລົ້ນນີ້ ປະຊົດຊື່ໆ ພີ່ນ້ອງເນາະ ນ້ອງປາບໍ່ທັນມາຫົດເທື່ອເນາະ ນ້ອງປາມາຫົດແມ່ມັນຈຶ່ງອັນນັ້ນ ຈຶ່ງງາມ ຈຶ່ງແຂງໄວ້ເດ້ ອູ້ ງາມພີ່ນ້ອງເນາະ ເນາະ ໂອ້ ມີໂຕອຶ່ງໂຕໜຶ່ງຢູ່ນີ້ ນ້ອງປາລ້ຽງໄວ້ນີ້ ໂຕອຶ່ງ ໜ້າຮັກ ໜ້າຮັກພີ່ນ້ອງ ອັນນີ້ແມ່ນຕົ້ນລຳໄຍບໍ່? ແມ່ນ ຕົ້ນລຳໄຍ ໂອເຄ ຖາມແມ່ເດີ ວຽກນ້ອງປາຕໍ່ໄປຄືນ້ອງປາຈະເກືອເປັດເກືອໄກ່ແມ່ນບໍ່? ແມ່ນ ຕອນນີ້ນ້ອງປາກຳລັງປະສົມຕົ້ນກ້ວຍ ກ້ວຍປ່າ ຕົ້ນກ້ວຍປ່າ ໃສ່ກັບອັນຮຳ ແລ້ວກໍມີຫຍັງແດ່ນະ ແມ່ນບໍ່? ແມ່ນຮຳບໍ່? ແມ່ນ ໃສ່ຮຳ ແລ້ວກໍມີອັນ ຜັກບົ້ງ ຜັກບົ້ງເນາະ ອັນນີ້ມັນຊິເກືອຫຍັງນີ້ ໝູ ຫຼືວ່າ? ຊິເກືອເປັດ ເກືອເປັດເກືອໄກ່ເນາະ ແມ່ນ ເອົາໄປເທື່ອລະໜ້ອຍ ໂອ້ ມັນມາເຕັມຫັ້ນແລ້ວ ໄກ່ມາເຕັມຫັ້ນແລ້ວພີ່ນ້ອງເນາະ ມີໄກ່ກະດູກດຳບໍ່ປາ? ມີ ມີຢູ່ ໄກ່ກະດູກດຳແຊບບໍ່? ຮະ? ອົບແຊບກວ່າໄກ່ກະດູກດຳນະ ກະດູກມັນດຳໆ ກິນ ໂອ້ ແຊບ ລະວັງ ລະວັງເດີ ໜັກບໍ່? ຈັກໂລນະ? ປະມານ 5 ໂລ 1 ໂລ ໂລໜຶ່ງ 5 ໂລຢູ່ທີ່ ເກືອໄກ່ຢູ່ຄອກກ່ອນເນາະ ໄກ່ຢູ່ ເບິ່ງໃບໄມ້ກະເຕັມ ຮະ? ມັນມານຳແມ່ນບໍ່? ວ້າວ ເຫັນບໍ່ພີ່ນ້ອງເນາະ ນຳນ້ອງປາ ເຫັນບໍ່? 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 ມາທາງນີ້ ນີ້ເຫັນບໍ່? ວ້າວ ເອີ້ນມາໝົດ ໃຫ້ມັນມາໝົດດູ ເອີ້ນຈັ່ງໃດ? ກຸກໆ ຊື່ໆ ແມ່ນ ເອີ້ນດູ ແຕ່ວ່າສ່ວນຫຼາຍນ້ອງປາເກືອແລ້ວ ເຂົາເຫັນເຂົາກັບມາເອງ ນ້ອງປາກໍບໍ່ຄ່ອຍໄດ້ເອີ້ນ ອໍ ອັນນີ້ມັນກໍມາກິນເອງ ໂອ້ ມັນກະຕຸ້ຍດີ ມັນກະໂອເຄຢູ່ພີ່ນ້ອງເນາະ ມື້ໜ້າກ່ອນເອົາສູດນ້ອງປານີ້ກ່ອນ ຊອຍອັນຕົ້ນຢວກ ອັນຕົ້ນຢວກເນາະ ຫຼືວ່າຕົ້ນກ້ວຍປ່າພີ່ນ້ອງເນາະ ນ້ອງປານີ້ໄປຕັດເອົາຢູ່ປ່າພຸ້ນແຫຼະເນາະ ເລີກຮຽນມາ ຄັນບໍ່ໄດ້ໄປສົ່ງຂອງ ຫຼືວ່າເຮັດວຽກບ້ານກໍ ຕັດຢູ່ສວນ. ຕັດຢູ່ສວນ. ແມ່ນ. ສວນໄກບໍ່? ກະຂີ່ລົດໄປປະມານ 10 ນາທີ. ປະມານ 10 ປາຍນາທີ. ນ້ອງປາວ່າໄປຕັດຢູ່ອັນສວນ ສວນປະມານ ຈາກເຮືອນນ້ອງປານີ້ໄປສວນພຸ້ນກະປະມານ 10 ປາຍນາທີວ່າຊັ້ນພີ່ນ້ອງເນາະ. ແຕ່ບໍ່ແມ່ນຍ່າງເດ້ ຂີ່ອັນລົດມໍໄຊເນາະ. ຕໍ່ໄປ ໄປບ່ອນເກົ່າແມ່ນບໍ່? ບໍ່ ເກືອ ເກືອ ຮະ? ເກືອຝັ່ງນັ້ນ. ຝັ່ງນັ້ນພຸ້ນ. ແມ່ນ. ອ້າວ ມີຄອກໄກ່ ຄອກເປັດໄກ່ຫຼາຍເດ້ນ້ອງປາ. ມື້ນີ້ໄປທາງຫຼັງບ້ານພຸ້ນພີ່ນ້ອງເນາະ. ເປັດນ້ອຍນີ້ເນາະ ນະຮັກ. ນີ້ ມີຫຼາຍຄອກ. ໂອ້ ນ້ຳເຕັມແລ້ວ. ບອກໃຫ້ແມ່ປິດໄດ້ບໍ່? ຫຼືວ່າປິດຢູ່ນີ້ ປິດຢູ່ນີ້ໄດ້ບໍ່? ອໍ ນ້ຳລົ້ນພີ່ນ້ອງ ເຕັມແລ້ວ ເຫັນບໍ່? ປາໂທ້. ດຽວນ້ອງປາປິດຢູ່ນີ້ກໍໄດ້. ປິດຢູ່ນີ້ກໍໄດ້ນະເນາະ ປິດນີ້ກໍໄດ້ນະ. ບໍ່ຕ້ອງເອີ້ນເຂົາ ຫຼືວ່າປິດຢູ່ອັນນັ້ນ. ໂອ້ ຄັກໆ ພີ່ນ້ອງເນາະ ດິນກວ້າງເນາະ ເຮັດຫຍັງກະໂອເຄເນາະ ປູກຜັກ ປູກຫອມ ປູກພືດ ປູກຫຍ້າ ລ້ຽງເປັດ ລ້ຽງໄກ່ ໝູໝາ ສຸດຍອດເລີຍ. ດິນນ້ອງປາກວ້າງໂພດ. ນີ້ ມາ ມາ ບາດນີ້ ເອົານ້ຳອອກກ່ອນ ລ້າງກ່ອນ ໃຫ້ມັນສະອາດ. ເປັດໄກ່ມັນກໍຢາກກິນສະອາດຄືຄົນ. ເອົາ ບໍ່ແມ່ນໃສ່ນີ້ກ່ອນ ໄປເກືອພຸ້ນກ່ອນ. ທີ່ນີ້ມີແຕ່ເປັດ. ແມ່ນ. ໄກ່ທັງນັ້ນເນາະ. ມື້ນັ້ນອ້າຍທວງອັນຄອກອັນນີ້ແຫຼະ ເຂົາເຮັດໃໝ່ໆນີ້ແມ່ນຫຍັງ? ຮະ? ຄອກເປັດມື້ນັ້ນນີ້ ອ້າຍທວງ ອ້າຍຖາມນ້ອງ ນ້ອງວ່າຢູ່ໃສ? ນ້ອຍຊົງ ເອົາກໍຕົວເຈີໄດ້ເນາະ. ອາຈີ ຕໍ່ກັນໄດ້ເດ້ ປູແລ້ວກໍມາເອົາ. ອັນນີ້ກໍນັກຮຽນບໍ່? ລຸ້ນນ້ອງ ຫຼືລຸ້ນເອື້ອຍ? ສະບາຍດີລະ. ຊື່ວ່າຈັ່ງໃດ? ດຽວອ້າຍຂໍສຳພາດໜ້ອຍໜຶ່ງ. ນ້ອງອາລີ. ຈັກປີແລ້ວ? ຮະ? 12 ຫາ 13. ຢູ່ ມ.2 ແມ່ນບໍ່? ຢູ່ ມ.2 ເນາະ. ນ້ອງອາລິງ ໃຊ່ບໍ່? ອາລີ. ອາລີ. ອາລີ ອາລີ ອາລີ. ນ້ອງມາເອົາຫຍັງ? ມາເປີດນ້ຳ. ມາເປີດນ້ຳ. ມາເປີດແລ້ວມາປິດ. ເຫັນມັນເຕັມເລີຍເດ້ຫັ້ນ. ມາເປີດ. ນ້ອງອາລີເນາະ ນາຮັກ ເປັນຕາຮັກຕາແພງພີ່ນ້ອງເນາະ. ໂອເຄ ເຮັດວຽກນ້ອງຕໍ່ ຂອບໃຈເດີ. ຫຼານນ້ອງປາເນາະ ນ້ອງອາລີ ນ້ອງສາວ ນ້ອງແທ້ໆນີ້ບໍ່? ບໍ່ ແບບອັນ ລູກເອື້ອຍລູກນ້ອງແມ່ນບໍ່? ບໍ່ ລູກຂອງນ້າຫັ້ນນະ. ລູກຂອງ ຂອງນ້າ. ນ້າຫຼືອາ? ນ້າ. ຄັນນ້າກະແມ່ນແລ້ວວະ ລູກນ້ອງລູກເອື້ອຍເລີຍ ກະລູກອັນນ້ອງ ແມ່ນ້ອງແມ່ນບໍ່? ແມ່ນບໍ່? ແມ່ນ ເອີ້ນນ້າເນາະ ລູກຂອງນ້າ. ຂອງນ້າ ຄັນແມ່ນນ້ອງຂອງພໍ່ແມ່ນເອີ້ນອາ. ໄປ ແມ່ເຮືອນ ມື້ນີ້ແຕ່ງກິນ. ເຮົາກໍລົບກວນນ້ອງປາກໍສ່ຳນີ້ແຫຼະພີ່ນ້ອງເນາະ. ແມ່ນາກ່ອນ ຊິເອົາຂະໜົມມາຝາກນ້ອງປາອີກເນາະ. ມື້ນີ້ເຮົາກໍພໍດີໄປໃນເມືອງມາພີ່ນ້ອງເນາະ ພໍດີມາແວະຫຼິ້ນນຳນ້ອງປາຊື່ໆເນາະ. ນ້ອງປາວ່າຢູ່ບ້ານກໍເລີຍມາແວະຫຼິ້ນນຳນ້ອງປາ. ເອົ້າ ນ້ອງອາລີ ແມ່ນກໍແມ່ນອາລີເນາະ. ເບິ່ງຢູ່ໃກ້ຄືວ່າຜູ້ໃຫຍ່ເນາະ ເບິ່ງຢູ່ເນາະ ຢູ່ບໍ່ມ່ວນເນາະ ຜູ້ນ້ອຍໆ. ແບບເປັນຄົນສູງຫັ້ນນະ ລາວເປັນຄົນສູງເນາະ. ຂະໜາດຍັງບໍ່ທັນໃຫຍ່ ບໍ່ທັນຮອດ 18 ປີເທົ່າໃດເນາະ. ແມ່ນ ຜູ້ສູງ ສູງກວ່ານ້ອງປາແລ້ວເດ້. ສູງ ສູງກວ່ານ້ອງປານະ? ແບບສ່ຳກັນເລີຍ ແນວໃດ? ນ້ອງປາ ດຽວອະນຸຍາດຖາມນ້ອງປາກ່ອນ ສູງຈັກແມັດນ້ອງ? ຈຸແມັດເທົ່າໃດ? ສູງ 48. 48. ແມ່ນ. ອຸ້ຍ ກໍວ່າເຕ້ຍເກີນຫັ້ນ ກໍສູງສ່ຳອ້າຍເດ້ຫັ້ນ ອ້າຍແມັດ 58 ນ້ອງແມັດ 48. 48 ແມ່ນ. 48. ແມ່ນ. 48 ເຕ້ຍຂະໜາດ ໜັກເລີຍ ໜັກຈັກໂລ? ໜັກປາ 50. ບໍ່ ປະມານ 40 15 45. 45 ໂອເຄ ໂອເຄ ຂອບໃຈນ້ອງປາເດີ ດຽວອ້າຍກໍຊິກັບບ້ານກ່ອນເດີເນາະ ມື້ນີ້ກະຊິເດີນທາງກັບໄປບ້ານກ່ອນພີ່ນ້ອງເນາະ ເມື່ອກີ້ບ່າວນຶກກະໄປໃນເມືອງພຸ້ນພີ່ນ້ອງເນາະ ກະແຊັດຫານ້ອງປາເນາະ ນ້ອງປາວ່າຢູ່ບ້ານ ກໍເລີຍມາແວະຫຼິ້ນນຳນ້ອງປາເບິດໜຶ່ງເນາະ ເບິ່ງວຽກຂອງນ້ອງປາພີ່ນ້ອງເນາະ ໂອເຄ ເອົາ ສຳລັບຄລິບນີ້ ບ່າວນຶກກັບນ້ອງປາກໍຂໍລາພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປພີ່ນ້ອງເນາະ ສະບາຍດີ ບາຍບາຍ.